ທາງໃຫຍ່ມາປະມານ 2 ກິໂລແມັດ. ແລ້ວບ້ານນາພູ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານນາໂພ ເມືອງອຸທຸມພອນ ແຂວງສະຫວັນນະເຂດ. ຄລິບນີ້ຊິພາພີ່ນ້ອງເຮົາໄປເລາະໄປທ່ຽວບ້ານນາເກັງ ໃກ້ໆແຄມທາງໃຫຍ່ນີ້ລະ ເຂົ້າໄປປະມານ 2 ກິໂລແມັດ. ເລາະທ່ຽວຊົນນະບົດລາວຄືເກົ່າພີ່ນ້ອງເອີຍ ບ້ານນາເກັງ. ບ່າວສອນຍັງບໍ່ເຄີຍເຂົ້າໄປຈັກເທື່ອເນາະ ໄປເລາະໄປທ່ຽວເບິ່ງ ຕິດຕາມຮັບຊົມນຳກັນເນາະພີ່ນ້ອງ. ຮອດແລ້ວບ້ານນາເກັງພີ່ນ້ອງ ງາມຂະໜາດ ເປັນບ້ານທີ່ຕິດແຄມທົ່ງນາ. ຍາມໜ້ານີ້ຄືຊິງາມຄັກຂະໜາດ ທົ່ງໄຮ່ທົ່ງນາກໍກວ້າງສຸດສາຍຕາ. ຕະເພື່ອນມີແຕ່ຫຼັງໃຫຍ່ໆ ພີ່ນ້ອງ ບ້ານນາເກັງ ເມືອງອຸທຸມພອນ ຈາກທາງໃຫຍ່ມາປະມານ 2 ກິໂລແມັດ. ຄັກອີ່ຫຼີ. ມີແຕ່ເຮືອນໄມ້ເນາະສ່ວນຫຼາຍ ເຮືອນກໍ່ບໍ່ຄ່ອຍມີ ອັນກໍ່ກໍທາງລຸ່ມກໍ່ ທາງເທິງໄມ້. ນີ້ແມ່ນວັດພີ່ນ້ອງ ວັດບ້ານນາເກັງ. ບ້ານໃຫຍ່ຢູ່ໃດ໋ພີ່ນ້ອງ ບ້ານນາເກັງພີ່ນ້ອງ. ນີ້ໜ້າຈະແມ່ນທາງລັດໄປບ້ານນາໂພເນາະ. ໄປເບິ່ງນຳກັນພີ່ນ້ອງ. ແມ່ນອີ່ຫຼີພີ່ນ້ອງ ທາງໄປບ້ານນາໂພເນາະ. ພໍດີເລີຍວ່າເຂົາຊິລັດໄປທາງນາໂພ ແລ້ວກໍລັດອອກໃສ່ທາງໃຫຍ່ຄືເກົ່າ ເປັນທາງໄປຕາມທົ່ງເນາະ. ມາດູເຮັດນານີ້ຄືຊິງາມບໍ່ທຳມະດາລະ. ດູແລ້ງມັນກໍຊິເປັນອັນນີ້ແຫຼະພີ່ນ້ອງ ແຫ້ງແລ້ງເນາະ. ເພາະວ່າມັນເປັນນາໂນນ ເຂດເມືອງອຸທຸມພອນນີ້ສ່ວນຫຼາຍຈະເປັນນາໂນນເນາະ ອຶດນ້ຳ ຫານ້ຳໃຊ້ຍາກ ນ້ຳເຮັດນາກໍຍາກ ເຮັດໄຮ່ເຮັດນາກໍໄດ້ເຮັດລ້າໝູ່ ເຮັດນຳຫຼັງໝູ່. ບາງປີຝົນບໍ່ຕົກນີ້ກໍແຫ້ງລຳບາກພີ່ນ້ອງ. ບ່າວສອນມັກທຳມະຊາດພີ່ນ້ອງ ຄັກ. ນີ້ເປັນຖຽງນາຂອງພີ່ນ້ອງຊາວບ້ານນາເກັງເດີເນາະ ຖຽງນາ ຂອງນາເພິ່ນກໍຊິມີຕົ້ນໄມ້ ຕົ້ນໄມ້ຍັງຫຼາຍ. ໂຕ ຕົ້ນໄມ້ເປື່ອຍ ໄມ້ດູ່ ຫຼືວ່າໄມ້ອື່ນໆເນາະພີ່ນ້ອງ ຍັງຫຼາຍ. ຍາມນີ້ເພິ່ນກໍຄົງບໍ່ຄ່ອຍໄດ້ນອນໄຮ່ນອນນາພຸ້ນລະ ຍາມເຮັດນາພຸ້ນລະ ຈຶ່ງມີຄົນມານອນ. ສຽງແມງຈັກກະຈັ່ນຮ້ອງຂັບປ່າພີ່ນ້ອງ ຫຼາຍຂະໜາດເນາະ ຈັກກະຈັ່ນ ຮອດລະດູມັນແລ້ວ. ເສັດ ມີທາງສາມແຍກບາດນີ້ ແຍກໜຶ່ງໄປທາງໃດເນາະ? ນາໂພໄປທາງໃດບາດນີ້? ເບິ່ງປ້າຍກ່ອນເນາະ ບ້ານນ້ອຍ ບ້ານນ້ອຍໂນນຫົວນ້ຳ ທາງແວ່ບ້ານເອ ເສັດບາດນີ້ ທາງນາໂພໄປທາງໃດ? ນາໂພໜ້າຈະແມ່ນທາງນີ້ ບ່າວສອນຄິດວ່ານະ ໜ້າຈະແມ່ນທາງນີ້ລະພີ່ນ້ອງ ລ້ຽວຊ້າຍ ອາດຈະແມ່ນທາງນີ້ 100% ມາທາງນີ້ດີກວ່າ. ເບິ່ງແຜນທີ່ກະສັນຍານເນັດທີ່ບ່າວສອນໃຊ້ມັນໃຊ້ບໍ່ໄດ້ເນາະ ເບີອື່ນອາດຈະໄດ້ຢູ່. ນີ້ແຫຼະພີ່ນ້ອງ ເຂົາວ່ານາເກັງນາໂພ ບ່າວສອນຫາກະໄດ້ເຫັນມື້ນີ້ລະ ນາເກັງ ນາໂພ ລະບ່າວສອນເຄີຍມາເທື່ອໜຶ່ງແລ້ວ ເທື່ອນີ້ເປັນເທື່ອທີສອງ. ໂອ້ ທາງໜ້າມີຂົວໄມ້ ໂອ້ ຂົວລົດບັນທຸກໜັກໄປບໍ່ໄດ້ພີ່ນ້ອງ. ຍາມຝົນນີ້ເປັນຕາເລາະພີ່ນ້ອງ ແຕ່ວ່າທາງມັນຊິຍາກໜ້ອຍໜຶ່ງ. ຍາມແລ້ງກໍເປັນຕາເລາະຢູ່ເນາະ ແຕ່ວ່າມັນຮ້ອນ ອາກາດເລີ່ມຮ້ອນແລ້ວຕອນນີ້ ມັນສວຍມາ. ຕອນນີ້ກໍເວລາປະມານ 11 ໂມງກວ່າແລ້ວເນາະ. ເຈີຂົວໄມ້ອີກແລ້ວເນາະ. ມີນ້ຳຫ້ວຍຫຼາຍພີ່ນ້ອງ ແຕ່ວ່າຍັງຢູ່ໃນສະພາບດີຢູ່. ແໝ ບ້ານນາໂພແລ້ວພີ່ນ້ອງ ຮອດບ້ານນາໂພແລ້ວ. ແມ່ນອີ່ຫຼີ ບ້ານນາໂພແລ້ວນີ້ ບ່າວສອນຈື່ໄດ້ ເຄີຍມາເທື່ອໜຶ່ງເນາະ ປະມານ 2 ປີກ່ອນ ມາບຸນພະເວດຢູ່ບ້ານນາໂພນີ້. ບ້ານນາໂພ ເປັນບ້ານໃຫຍ່ບ້ານດັງຢູ່ໃນເມືອງອຸທຸມພອນນີ້ໄດ໋. ຫ່າງຈາກທາງດຳມາກໍປະມານ 2-3 ກິໂລແມັດນີ້ແຫຼະ. ທາສີກຳແພງວັດໃໝ່. ຍາມເພິ່ນຈັດບຸນພະເວດນີ້ ປ້າ ຈັດໃຫຍ່ດີໄດ໋ພີ່ນ້ອງເນາະ ມ່ວນ. ແລ້ວບ້ານນາໂພ ເຮືອນຊານບ້ານຊ່ອງກໍມີທັງເຮືອນໄມ້ ແລ້ວກໍເຮືອນກໍ່ເນາະ. ເຮືອນໄມ້ຫຼັງນີ້ງາມຂະໜາດ ເພິ່ນທາສີ. ຊິອອກໄປທາງໃຫຍ່ພີ່ນ້ອງເອີຍ ໄປທາງດຳບາດນີ້. ອອກຈາກບ້ານມາແລ້ວບາດນີ້ ເປັນທົ່ງນາ. ຕອນບ່າວສອນມາບຸນພະເວດ ເພິ່ນກໍມາແຫ່ຢູ່ແຖວນີ້ແຫຼະ ມາແຫ່ຢູ່ທົ່ງນາ ມີເຂົ້າໄປໃນບ້ານນະ. ເພິ່ນແຕ່ງ ມີພະເວດສັນດອນ ມີນາງມັດທີ ມີສາລີກັນຫາ ມີຕາພາມຄັກແນ່ໄດ໋. ງານບຸນໃຫຍ່ແລ້ວກໍມ່ວນ. ວັນນີ້ໄດ້ມາຄັ້ງທີສອງເນາະ ບ້ານນາໂພ. ໂອ້ ອັນນີ້ໜ້າຈະແມ່ນສຳນັກສົງພີ່ນ້ອງ ເພິ່ນເຮັດໃໝ່ ກຳລັງສ້າງ ກຳລັງສາ. ສຳນັກສົງ ແລ້ວກະມີປ່າຊ້າເນາະ ມີປ່າຊ້າຢູ່ທາງຂ້າງ ປ່າຊ້າບ້ານນາໂພ. ໂອ້ ງົວຫຼາຍແຮະ. ນີ້ກໍແມ່ນຄລິບພາບບັນຍາກາດຊົນນະບົດລາວພີ່ນ້ອງ ທີ່ບ້ານນາເກັງ ແລ້ວກະບ້ານນາໂພ ເມືອງອຸທຸມພອນ ແຂວງສະຫວັນນະເຂດ. ຂໍຂອບໃຈພໍ່ແມ່ພີ່ນ້ອງໝົດທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ. ຢ່າລືມ ກົດໄລ ກົດຕິດຕາມໃຫ້ກຳລັງໃຈບ່າວສອນແດ່ເນາະ. ມາຮອດນີ້ ຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່. ສະບາຍດີ.